ມາມ່າເຮັດເຂົ້າເມົາສູ່ກິນ. ນ້ຳຫັ້ນມີຫຍັງໃນຕູ້? ນ້ຳຕານ ນ້ຳຕານ ເກືອ ນ້ຳອຸ່ນ ນ້ຳອຸ່ນໃສ່. ເຂົ້າເມົານີ້ປະມານເກືອບເຄິ່ງກິໂລເນາະ. ແລ້ວກໍມາໃສ່ ເຄິ່ງກິໂລບໍ່ ພ້າວ ວັນພ້າວຫັ້ນແຫຼະ. ໃສ່ພ້າວສຸດທ້າຍ. ອັນນີ້ກໍໝາກພ້າວຂູດໃໝ່ໆ ສົດໆ ຫອມໆ. ເອົານ້ຳໃສ່ໃຫ້ມັນອັນນັ້ນ ມັນອ່ອນ ໃຫ້ມັນອ່ອນ. ໂອ້ ມັນຢາກແຂງໜ້ອຍໜຶ່ງ ໃຫ້ມັນອ່ອນໆ ເນາະ. ບໍ່ໄດ້ເຮັດໃໝ່ເດ້ ບໍ່ໄດ້ເຮັດໃໝ່ໆ ເຂົ້າໝໍ້ຕຳແລ້ວ ເຂົ້າໝໍ້ບໍ່ໄດ້ໃສ່ເຂົາ. ເຂົ້າເມົາຫອມໆ ເດີຈ້າເດີ. ກຽມໄວ້ກິນຈ້ະ ກິນໄປບໍ່ມານະ ໂຕກໍໄດ້ກິນ ກິນແຊບໆ ຫອມໆ ເນາະຕູ້ເນາະ. ຫຼາຍປີແລ້ວເດ້ເນາະ ບໍ່ໄດ້ກິນເຂົ້າເມົານີ້ເນາະຕູ້ເນາະ. ໂອ້ 40 ກວ່າປີແລ້ວ. ມາມ່າແມ່ເຂົ້າເມົາໃຫ້ກິນເດີຈ້າ. ຈະໄປກິນຢູ່ລາວແລ້ວວ່າงั้ນ 2011 ເມືອໄປໄດ້ກິນຢູ່. ໄດ້ກິນຢູ່ລາວເນາະ ໄດ້ມາກິນຢູ່ລາວ. ແມ່ນ 2011 ບໍ່ໄດ້ກິນ 2009 2010 ເນາະ. ພຸ້ນນະ ແຕ່ 2009 ພຸ້ນນະ ໄດ້ກິນນະ ບໍ່ແມ່ນງ່າຍ ຫາກິນຍາກເດີ ນີ້ນະ ຫາກໍຊິໄດ້ມາ ໃຫ້ຕູ້ແມ່ເຮັດໃຫ້ກິນຈ້າ. ມາເດີ ໃຜຢາກກິນເຂົ້າເມົາຫອມໆ ແຊບໆ. ເດ້ ອ່ອນລະເດ້. ອ່ອນຈັກໜ້ອຍ ມັນໃນ ອົບນ້ຳພໍແລ້ວກໍໄດ້ກິນ. ບໍ່ໄດ້ແຊ່ນ້ຳຫຼາຍຍາກເດີ ໃສ່ໜ້ອຍໆ ມາມ່າຂ້ອຍໃສ່ນະ ຕັກໂຮຍໃສ່ແລ້ວກໍຄົນໆ ເບິ່ງ ແລ້ວກໍເບິ່ງມັນໃຫ້ມັນອ່ອນ ກະວ່າມັນອ່ອນໄດ້ທີ່ແລ້ວກໍໄດ້. ບໍ່ໄດ້ໄປໜຶ້ງເດີ ອັນນີ້ເຂົ້າເມົານ້ຳນົມ ເຂົ້າເມົາອ່ອນແທ້ໆ ເອົາເຂົ້າອ່ອນແທ້ໆ ມາເຮັດອັນນີ້ນະ ເພິ່ນເອີ້ນເຂົ້າເມົານ້ຳນົມ. ຊີມເບິ່ງດູ ຊີມເບິ່ງດູ ມາມ່າ ໃຫ້ເຮົາຊີມຫວາ? ຊິຊີມເບິ່ງຊັ້ນນະ. ອ່ອນແດ່ລະ. ອ່ອນແດ່ລະ. ຈັ່ງໃດປັບໄວ້ຈັກໜ້ອຍ ເອົານ້ຳອີກໜ້ອຍໜຶ່ງກໍໄດ້ຕຸ ໃຫ້ມັນຫວານຈັກໜ້ອຍ. ໂອ້ ໄປລອຍດີ ແຊບ ແຊບເບິດນີ້ແຫຼະເນາະ. ມັນຊິບໍ່ນັ້ນໂພດຫວາ ຄັນໃສ່ເບິດ ໃສ່ເຄິ່ງໜຶ່ງກ່ອນ ຢ່າມັນນັ້ນໂພດ. ເຈົ້າຢາກໃຫ້ມັນອ່ອນ ເຈົ້າກໍໃສ່ຫຼາຍເຕີບໜ້ອຍໜຶ່ງກໍໄດ້ ເພາະວ່າເຮົາຫຍ້ຳໄດ້ເດີ. ໃສ່ກະເບິ່ງ ແລ້ວກໍຊິມເບິ່ງ ຄືມາມ່າເຮັດນີ້ແຫຼະພີ່ນ້ອງ. ຄ່ອຍເຮັດ ຕ້ອງໃຈເຢັນໆ ຢາກກິນແຊບ ຢາກກິນແຊບຕ້ອງໃຈເຢັນ ຕ້ອງເອົາໃຈໃສ່ ເອົາໃຈເຮັດນຳ ບໍ່ແມ່ນຈະເອົາມືເຮັດເນາະຕູ້ເນາະ. ແຊບ ຫອມແຊບ ຂະຫຍັນບໍ່ໄດ້ໃສ່ໝາກພ້າວ. ໄດ້ເລີຍ ເຈົ້າຢາກຄົນໝາກພ້າວ ໃສ່ໝາກພ້າວໄທໆ ໜ້ອຍໜຶ່ງ ເຄິ່ງໜຶ່ງບໍ? ເຄິ່ງໜຶ່ງຊິຫຼາຍໂພດຕິເນາະ. ເອີ ຫຼາຍໂພດຕິ ໝາກພ້າວນີ້ ຜູ້ໃຫຍ່ບ້ານຂູດມາໃຫ້. ໃສ່ໝາກພ້າວແລ້ວບໍ? ຍັງ ຍັງ ຍັງອີກຈັກໜ້ອຍເນາະ. ນີ້ກໍຊິໄດ້ແລ້ວເດ້. ແຊບ ຫອມ ຫອມຕຸ. ແຊບ ມັນຫອມຫວຍ ບໍ່ໄດ້ກິນເຂົ້າຍ້ອນເນາະ. ກິນເຂົ້າເມົາ. ໃສ່ນ້ຳຕານປະມານບ່ວງໜຶ່ງເນາະ ແມ່ນບໍ່? ບ່ວງໜຶ່ງ ນ້ຳກໍປະມານ 100 ກຣາມນີ້ລະ ນ້ຳກໍໄດ້. ຜູ້ໃດຢາກມັກ ນ້ຳວ່າ 1 cup less than 1 cup ນະ half a cup ນີ້ແຫຼະ ນ້ຳນະ. ຫວານເນາະ ຫວານປະລອຍເນາະ. ແຊບເບິດນີ້ລະ. ເອີ ໃສ່ໂລດ ຕາມໃຈຊ່າງ. ເອີ ມັກມັນອ່ອນເດ້ ອ່ອນເດ້ ອ່ອນແຂ້ວເນາະ ບໍ່ໄດ້ຫຍ້ຳຍາກ. ເອີ ມັກຈັ່ງໃດກໍເອົາຈັ່ງຊັ້ນແຫຼະພີ່ນ້ອງຂາ ມາມ່າເຮັດໃຫ້ກິນພຸ້ນນະ. ໂອ້ຍ ນັ້ນແຫຼະ. ໄດ້ ກໍຫຍ້ຳງ່າຍ. ບໍ່ໄດ້ຫຍ້ຳຍາກ ມັນກໍອ່ອນໄວວ່າຊັ້ນຊະ. ຄັນເຮົາໃສ່ນ້ຳຫຼາຍແດ່ໜ້ອຍໜຶ່ງ ມັນບໍ່ຈື່ນດອກ ເພາະເຮົາບໍ່ໄດ້ໃສ່ຫຼາຍເວີຫວັງອະລັງການ. ບໍ່ມີເດ້ນ້ຳ ເທມັນນ້ຳມັນບໍ່ໄດ້ຈື່ນ ເຫັນບໍ່? ມັນພໍດີ ມັນຈູບ ມັນຈູບເອົານ້ຳເຂົ້າ ມັນກໍຕຶງຂຶ້ນ ເຮົາກໍໄດ້ຫຼາຍເນາະ. ນ້ຳໜ້ອຍດຽວ. ນ້ຳບໍ່ພໍ. ເຜົາໃສ່ບາດນີ້ຄົນ ເຜົາໃສ່ຄົນ ແລ້ວກໍມັນຫອມກັນ ແລ້ວກໍໄດ້. ໂອ້ ເຜົາແຂງ ເຄ່ຍລົງໂລດຕຸ ມັນກໍງ່າຍ. ເຄ່ຍລົງໂລດ ງ່າຍໄວດີ. ເອີ ຈັ່ງຊັ້ນແຫຼະ ທັນໃຈ. ທັນໃຈມືກ້ອງ ມືກ້ອງໃຈຮ້ອນເດ້. ໃຈເຢັນໆ ມືກ້ອງໃຈຮ້ອນ ໃຈເຢັນໄດ້ກິນແຊບ. ພ້າວກັບໝາກພ້າວສົດໆເດີຫັ້ນເດີ ຂູດເອງ. ມືມັນແຊບເດ້. ຊື້ເຂົາເຈົ້າມັນບໍ່ແຊບ. ໄດ້ກິນພ້າວແຊບໆ ເຂົ້າໝໍ້ແຊບໆຈ້າ. My life, my style, my mama recipe. ສູດມາມ່າຂ້ອຍເດີ ນີ້ເດີ ມາຈ້າ ມາຈ້າ ໃຜຢາກກິນເຂົ້າເໝົາຫອມໆໃໝ່ໆເນາະ. ມາມ່າຊີມອີກດູ ຊີມແລ້ວຍົກໂປ້ດູ ຍົກໂປ້ໃຫ້ພີ່ນ້ອງເບິ່ງແດ່ ມາມ່າເອີຍ. ໃສ່ບັກພ້າວແລ້ວ ໄດ້ເປັນກິນແລ້ວເດ້. ນີ້ແຫຼະ ເຮັດເຂົ້າເໝົາດອກ ບໍ່ໄດ້ຍາກເດີພີ່ນ້ອງເດີ ມີແຕ່ເອົານ້ຳອຸ່ນໃສ່ນ້ຳຕານ ບໍ່ໄດ້ໄປຕຳຍາກເນາະ ເຂົາເຈົ້າ ບໍ່ໄດ້ໄປຕຳໄປຫຍັງ ເຂົາເຮັດໃຫ້ມາໃຫ້ງ່າຍໆ ບໍ່ຕ້ອງໄດ້ໄປໜຶ້ງ. ຄັນແມ່ນເຂົ້າເໝົານ້ຳນົມນີ້ນະ ເຮົາມີແຕ່ຂູດບັກພ້າວ ແລ້ວກໍເຮັດນ້ຳອຸ່ນໃສ່ນ້ຳຕານບ່ວງໜຶ່ງ ແລ້ວກໍເກືອໜ້ອຍໜຶ່ງ ແລ້ວກໍເອົາມາໂຮຍໃສ່. ແນ່ ມາມ່າຍົກໂປ້ແລ້ວ ຊຸບເປີແລ້ວ. ເອີ ອ່ອນແລ້ວບໍ່ຕູ້? ເອີ ໄດ້ກິນໄດ້ງ່າຍສະບາຍ. ໂອເຄ ມາມ່າແຊບແລ້ວພີ່ນ້ອງຂາ ສ່ຳນີ້ເດີ. ໄປເຮັດກິນເດີ ເຮັດລອງເບິ່ງເດີພີ່ນ້ອງເດີ. ແລ້ວມັກໃສ່ຜ້າຫຼາຍກໍໃສ່ອີກ. ວ່າຈັ່ງໃດມາມ່າ? ໂທດນະ ຜູ້ໃດມັກໃສ່ບັກພ້າວຫຼາຍກໍໃສ່ອີກເນາະ. ຜູ້ໃດມັກບັກພ້າວຫຼາຍກໍໃສ່ອີກ. ມາມ່າວ່າມັກ ໃສ່ຫຼາຍແຮ່ງແຊບ. ອັນນີ້ມາມ່າມັກສ່ຳນີ້ ເພາະວ່າຢ້ານຄວາມດັນຂຶ້ນ ຄັນໃສ່ມັນຫຼາຍ. ໂອ້ ແຊບ ແຊບ ແຊບ. ອ່ະ ແຊບແລ້ວ ມາມ່າວ່າບາຍບາຍດູ ບາຍບາຍ ບາຍພີ່ນ້ອງດູ. ບາຍ. ເອີ.